ຫານແດງ ຕັ້ງຢູ່ທາງດ້ານຂ້າງຂອງພະອຸໂບສົດ. ຝາຜະໜັງດ້ານນອກຕົກແຕ່ງດ້ວຍແກ້ວສີແບບໂມຊາອິກ, ສະແດງເຖິງເລື່ອງເລົ່ານິທານພື້ນບ້ານ ແລະ ວິຖີຊີວິດຂອງຜູ້ຄົນໃນຍຸກນັ້ນ. ດ້ານໃນວິຫານແດງ ເປັນບ່ອນປະດິດສະຖານພະພຸດທະຮູບປາງໄຊຍາດ, ເນື້ອທອງສຳລິດ, ສູງ 3 ສອກ 2 ຄືບປາຍ 3 ນິ້ວ ຫຼື 1 ແມັດ 93, ດ້ວຍພະຫັດທີ່ຮອງຮັບພະສຽນຢ່າງງົດງາມ. ສ້າງໂດຍພະເຈົ້າໄຊຍະເສດຖາທິລາດ. ພະພຸດທະຮູບອົງນີ້ເຄີຍນຳໄປວາງສະແດງໃນງານບຸນໃຫຍ່ທີ່ກຸງປາລີ ປະເທດຝຣັ່ງ ໃນປີ ຄ.ສ. 1931. ຫຼັງຈາກນັ້ນແລ້ວ ເອົາມາປະດິດສະຖານໄວ້ທີ່ວັດພະແກ້ວ ນະຄອນຫຼວງວຽງຈັນ ເປັນເວລາ 33 ປີ ກ່ອນຈະນຳກັບຄືນມາປະດິດສະຖານໄວ້ທີ່ຫຼວງພະບາງ ໃນປີ ຄ.ສ. 1964. ຈຸດເດັ່ນຂອງວິຫານແດງຄື ມີປະຕູປ່ອງຢ້ຽມສອງປ່ອງ. ຜູ້ຄົນສ່ວນໃຫຍ່ທີ່ໄປທ່ຽວຊົມວັດຊຽງທອງ ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ຫຼື ຕ່າງປະເທດ ຕ່າງກໍພາກັນໄປຖ່າຍຮູບຢູ່ປ່ອງຢ້ຽມວິຫານແດງ. ວັດຊຽງທອງ ໃນເມື່ອກ່ອນຖືເປັນສະຖານທີ່ສຳຄັນຕໍ່ວິຖີຊີວິດຂອງຊາວຫຼວງພະບາງ. ນັບຕັ້ງແຕ່ພະມະຫາກະສັດ, ແຂກຕ່າງດ້າວຂ້າວຕ່າງແດນທີ່ເຂົ້າມາຢ້ຽມຢາມຫຼວງພະບາງ ແລະ ລາຊະດອນ, ບໍ່ວ່າຈະເດີນທາງໄປທາງໃດມາ, ກໍຈະຂຶ້ນມາສັກກາລະບູຊາພະພຸດທະຮູບໃນວັດຊຽງທອງ ເພື່ອຮັບພອນໄຊຍັນໂຕຈາກພະສົງ ແລະ ດອກໄມ້ທູບທຽນຈາກປະຊາລາດ, ແລ້ວຈຶ່ງເຂົ້າສູ່ພະບໍລົມມະຫາລາຊະວັງ. ປະເພນີທີ່ຕິດພັນກັບວັດຊຽງທອງໃນເມື່ອກ່ອນ. ໃນມື້ສັງຂານເນົາຕອນແລງ, ສົມເດັດລາຊະຄູໂຮງທຳ ເຈົ້າອາວາດວັດທາດ, ວັດໃໝ່, ວັດຈອມສີ, ວັດອາຮາມ ແລະ ວັດວິສຸນ ໄດ້ຂີ່ວໍໄປຫົດສົງພະພຸດທະຮູບທີ່ວັດຊຽງທອງ. ມີການຄົບງານເຝົ້າພະພຸດທະຮູບທີ່ນຳລົງຫົດສົງ, ຮັບຊົມການຟ້ອນປູ່ເຍີຢ່າເຍີ, ມີການສະແດງລະຄອນອີປອກ ແລະ ປະເພນີຊ່ວງເຮືອແງ່ມໃນເດືອນ 12. ວັດຊຽງທອງປັດຈຸບັນໄດ້ເປີດບໍລິການເປັນແຫຼ່ງທ່ອງທ່ຽວ ໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມສະຖາປັດຕະຍະກຳອັນດັ້ງເດີມ ແລະ ເກົ່າແກ່ຂອງແຂວງຫຼວງພະບາງ, ລວດລາຍດົກດວງຕາມຝາຜະໜັງ, ເປັນບ່ອນສຶກສາຮຽນຮູ້ ແລະ ເປັນບ່ອນແລກປ່ຽນວັດທະນະທຳຂອງຊາວພຸດ. ເຊິ່ງວັດຊຽງທອງໄດ້ເປີດໃຫ້ບໍລິການທຸກໆວັນ, ເລີ່ມແຕ່ເວລາ 6 ໂມງເຊົ້າ ຫາ 17 ໂມງແລງ. ນອກນັ້ນ, ຍັງມີການໃຫ້ບໍລິການສິ້ນໃຫ້ແກ່ນັກທ່ອງທ່ຽວເພດຍິງທີ່ນຸ່ງສົ້ງຂາສັ້ນ ຫຼື ນຸ່ງເຄື່ອງທີ່ບໍ່ເໝາະສົມ ເຂົ້າໃນສະຖານທີ່ເຄົາລົບບູຊາດັ່ງກ່າວ, ເພື່ອເປັນການປົກປິດ ແລະ ຮັກສາວັດທະນະທຳຂອງຊາວຫຼວງພະບາງໄວ້ ໃຫ້ສືບເນື່ອງຕະຫຼອດໄປ. ຂໍຂອບໃຈ. ຂໍ້ມູນຈາກປຶ້ມປະຫວັດບຸນປະເພນີ, ການສຳພາດຈານຫຸມພັນ, ປຶ້ມປະຫວັດສິລະປະລາຍລາວ, ຕຳນານວັດຫຼວງພະບາງ, ປຶ້ມບັນຊີແຫຼ່ງທ່ອງທ່ຽວ, ການສຳພາດເຈົ້າອາວາດວັດຊຽງທອງ, ວັນນະຄະດີລາວລ້ານຊ້າງເຫຼັ້ມ 1.